ໃນວັນທີ 17 ພະຈິກ 2025 ຢູ່ທີ່ສະໂມສອນຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປິດຝຶກອົບຮົມນຳໃຊ້ໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນ ໃຫ້ພະນັກງານກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະກົມ, ຄູອາຈານ ແລະ ນັກສຳມະນາກອນເຂົ້າຮ່ວມ 172 ສະຫາຍ, ຍິງ 48 ສະຫາຍ. ໃນພິທີ, ທ່ານ ພັນໂທ ບົວໄລ ເພັດສົມພອນ ຫົວໜ້າສູນຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ໄດ້ຂຶ້ນລາຍງານຜົນຂອງການຝຶກອົບຮົມ, ເຊິ່ງທ່ານໄດ້ໃຫ້ຮູ້ວ່າ ການຝຶກອົບຮົມຄັ້ງນີ້ ນັກສຳມະນາກອນຈະໄດ້ຮູ້ວິທີການນຳໃຊ້ລະບົບໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເປັນຕົ້ນແມ່ນ ໜຶ່ງ ຝຶກອົບຮົມລະບົບຊອບແວຄຸ້ມຄອງພົນລະເມືອງ ແລະ ຊອບແວລະບຸຕົວຕົນອີເລັກໂຕຣນິກ. ສອງ ການນຳໃຊ້ລະບົບຊອບແວຂອງພົນລະເມືອງ, ການຢັ້ງຢືນແບບອີເລັກໂຕຣນິກ, ແບບດິຈິຕອນ ແລະ ການເກັບກຳຂໍ້ມູນພົນລະເມືອງ. ສາມ ລະບົບຊອບແວສຳລັບທີ່ຢູ່ອາໄສຂອງພົນລະເມືອງ ແລະ ການຄຸ້ມຄອງນຳໃຊ້ລະບົບລາຍເຊັນດິຈິຕອນ. ສີ່ ພື້ນຖານໂຄງລ່າງການດຳເນີນງານ. ຫ້າ ຝຶກອົບຮົມກ່ຽວກັບການຈັດການ ແລະ ການດຳເນີນງານ ABIS. ຫົກ ການຈັດການລະບົບຂໍ້ມູນຂ່າວສານ ICT. ເຈັດ ຝຶກອົບຮົມວຽກງານນິຕິກຳກ່ຽວກັບໂຄງການ ແລະ ໄດ້ສົນທະນາແລກປ່ຽນຄຳຄິດຄຳເຫັນ, ພ້ອມທັງມີການປະເມີນຜົນຜ່ານການຝຶກອົບຮົມ ສາມາດບັນລຸໄດ້ 83 ເປີເຊັນ. ໃນຕອນທ້າຍ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໜັກໃຫ້ທຸກສະຫາຍເອົາໃຈໃສ່ໃນທຸກຂັ້ນຕອນຂອງລະບົບການໂອນຖ່າຍ ແລະ ການເກັບກຳຂໍ້ມູນພົນລະເມືອງ, ປະຕິບັດໜ້າທີ່ຢ່າງເຄັ່ງຄັດ, ມີຄວາມຖືກຕ້ອງ, ລະອຽດ ແລະ ມີປະສິດທິພາບ, ພ້ອມທັງຊີ້ໃຫ້ເຫັນວ່າ ວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນພື້ນຖານຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ເພື່ອໃຫ້ປະເທດເຮົາກ້າວທັນກັບຍຸກເຕັກໂນໂລຊີ 4.0, ລັດຖະບານແຫ່ງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນທຸກຂົງເຂດວຽກງານຂອງການພັດທະນາ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳ, ສັງຄົມ. ເວົ້າລວມ, ເວົ້າສະເພາະກໍແມ່ນຂະແໜງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ສາທາລະນະສຸກ ແລະ ຂະແໜງການອື່ນໆ ກໍໄດ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເປັນເຄື່ອງມືຮັບໃຊ້ທີ່ສຳຄັນ ເພື່ອຄຸ້ມຄອງບໍລິຫານວຽກງານວິຊາສະເພາະໃນຂະແໜງການຂອງຕົນ, ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນສູງ, ມີຄວາມວ່ອງໄວ, ທັນສະໄໝ, ຈຳເປັນຕ້ອງໄດ້ຫັນເອົາລະບົບເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນການຄຸ້ມຄອງ, ຫັນເອົາວຽກງານດັ່ງກ່າວເຂົ້າສູ່ລະບົບດິຈິຕອນ, ພ້ອມທັງມອບລາງວັນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມທີ່ມີຄະແນນດີເດັ່ນ, ເປັນກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ.